ຮອດຕອນນີ້ກະເຂົາເຈົ້າກະເຊົາເມື່ອຍ ເຊົາເມື່ອຍກັນ ຄ່ອຍໄປຄ່ອຍມາກັນຈັ່ງຊີ້ແຫຼະ. ໂອ້ ອັນນີ້ແມ່ນເຄືອຫຍັງນີ້? ເຄືອກ້ວຍນີ້. ເຊົາເມື່ອຍເອົາແຮງກ່ອນ. ຄັນມັນແຮງແທ້ບໍ່ໜັກເນາະພໍ່ເນາະ. ບໍ່ມີແຮງນະ. ບໍ່ ຄັນມັນແຮງນະບໍ່ໜັກເນາະ. ມັນຍັງດິບ. ໂອ້ ອ້າຍຄູນຊິເມືອກ່ອນລະເນີ ບໍ່ໄດ້ກິນເຂົ້າກ່ອນ. ອ້າຍນູນ ໄປ ຄ່ອຍໄປຄ່ອຍມາເດີ ເພິ່ນຂີ່ລົດຖີບພີ່ນ້ອງເອີຍ. ຄົນ ລົດຖີບບໍ່ມີເບຣກ. ຍົກລົງ ຍົກລົງເລີຍ. ມອດມາເຖິງກັນແລ້ວ. ຂອບໃຈ ຂອບໃຈ ໄປພັກຜ່ອນກັນ. ໂອ້ຍ ມາລູກເຈ້ຍມາ ໄດ້ບໍ່? ນີ້ ພີ່ນ້ອງເອີຍ ແລ້ວເຮົາກໍໄດ້ຕາກຢາເປັນທີ່ຮຽບຮ້ອຍນະພີ່ນ້ອງ. ໂອ້ ມາເກືອບບໍ່ທັນພີ່ນ້ອງ ກະຕຶມຄືນໜຶ່ງນີ້ ຢາກອອກວ່າ ບໍ່ຢາກໄດ້ເລື່ອງເລີຍ ຢາກອອກເນົ່າແຫຼະ ແຕ່ອັນນີ້ກະບໍ່ເປັນຫຍັງພີ່ນ້ອງເອີຍເນາະ ເພາະເຮົາມາທັນພີ່ນ້ອງເອີຍເນາະ ມາທັນ. ນີ້ເຫັນບໍ່ ກຳລັງເລີ່ມຂຶ້ນສີງາມໆແລ້ວ ຖືກແດດໜ້ອຍໜຶ່ງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ເປັນຄລິບທີ່ບ່າວບຸນນຳໄດ້ເດີນທາງກັບບ້ານຮ່ວມກັບພີ່ນ້ອງເຜົ່າຕ້ອງເຫຼືອງເນາະ ທີ່ວ່າໄດ້ເປ້ສະໝຸນໄພ ຖືວ່າມາຂາຍໃຫ້ບ່າວບຸນນຳພີ່ນ້ອງເອີຍ. ກໍຖືວ່າ ໄປ ຍ່າງໄປກ່ອນເລີຍ. ໂອ້ໂທ້ ນີ້ພີ່ນ້ອງເອີຍ ເປັນເປົາ ເປັນເປົາ ເປັນເປົາເລີຍ. ຈະໄດ້ໄປກິນເຂົ້າກິນນ້ຳຢູ່ເຮືອນພໍ່ຫວານກັນກ່ອນພີ່ນ້ອງເອີຍ. ເພາະວ່າບໍ່ໄຫວແລ້ວ ຕອນນີ້ກໍເປັນເວລາຢູ່ 12 ໂມງກັບ 46 ນາທີແລ້ວພີ່ນ້ອງເອີຍເນາະ. ໂທ້ ນີ້ ເດັກນ້ອຍໄດ້ໄປກ່ອນລະ. ໂອ້ ຫົວໜ້າເຜົ່າເດ້ນີ້ພີ່ນ້ອງເອີຍ ຫົວໜ້າເຜົ່າພໍ່ບຸນໄທ ຫຼືວ່ານາຍບ້ານເພິ່ນນີ້. ໂອ້ ອ້າຍຫວາດ ເຖົ້າຫຼາຍແລ້ວ ຍ່າງກໍໂຍງເຍງໂຍງເຍງແລ້ວເນາະ. ເຈັບຫົວເຂົ່າພຸ້ນນະ ເຈັບຫົວເຂົ່ານີ້. ໂອ້ ເຖົ້າຫຼາຍແລ້ວເນາະ. ຂໍໂທດເນາະ ຕື່ມຈັກໜ້ອຍກໍຮອດອັນນັ້ນແລ້ວ. ເຂົາເຈົ້າຫົວກ່ອນ ເຈັບຫົວເຂົ່າແທ້ພີ່ນ້ອງເອີຍ. ໂອ້ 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 ຄັນວ່າເຈັບຫົວເຂົ່າ ຄັນວ່າຈົນຍ່າງບໍ່ໄດ້ແລ້ວກໍຢູ່ບ້ານນຳລູກນຳຫຼານເດີ. ພີ່ນ້ອງເອີຍເນາະ ສ້າງລາຍໄດ້ໃຫ້ເຂົາເຈົ້າຮູ້ຫາເງິນຫາຄຳນະພີ່ນ້ອງເອີຍ. ເຮົາບໍ່ຫາກໍບໍ່ໄດ້ເດ້ ເຮັດຈັ່ງໃດ. ອ້າຍເຟືອງນຳໜ້າໄປພຸ້ນລະເນາະ ເດັກນ້ອຍໄປພຸ້ນລະ. ອັນນີ້ຄືຊີວິດຈິງພີ່ນ້ອງເອີຍ ຍິ່ງກວ່າລະຄອນ. ພີ່ນ້ອງເຜົ່າຕົ້ງເຫຼືອງເປັນເຜົ່າດຽວ ເຜົ່າສຸດທ້າຍທີ່ມີປະຊາກອນນ້ອຍທີ່ສຸດຢູ່ໃນປະເທດລາວເນາະ ແລ້ວກະຍັງອາໄສຢູ່ໃນປ່າ. ດຽວນີ້ກະທຸກຢ່າງກະເລີ່ມດີຂຶ້ນມາລະພີ່ນ້ອງເອີຍ. ທາງພາກລັດຂັ້ນເທິງເພິ່ນກໍຈັດສັນທີ່ດິນເນາະ ສ້າງເຮືອນໃຫ້ເປັນທີ່ຮຽບຮ້ອຍ. ແຕ່ອັນນີ້ກະວິຖີຊີວິດເຂົາຊິປ່ຽນບາດດຽວມັນກະປ່ຽນບໍ່ໄດ້ພີ່ນ້ອງເອີຍ. ເຂົາເຈົ້າກະເຂົ້າໆອອກໆຈັ່ງຊີ້ລະ ເອົາເຂົ້າເອົານ້ຳແລ້ວກະມາຫາກິນ ເອົາເຂົ້າເອົານ້ຳແລ້ວກະມາເຂົ້າປ່າພີ່ນ້ອງເອີຍ. ກໍປະມານນີ້ແຫຼະພີ່ນ້ອງ. ໄປພົບກັນແຕ່ລະໄລຍະພີ່ນ້ອງເອີຍເນາະ ຈະໄດ້ໄປກິນເຂົ້າກິນນ້ຳກັນຢູ່ຕີນເຂົາພຸ້ນແຫຼະພີ່ນ້ອງເອີຍ. ໂອ້ໂທ້ ຫົວເຂົ່າລອຍໝົດແລ້ວ ຢາກກິນເຂົ້າແລ້ວພີ່ນ້ອງເອີຍ. ຮອດຕອນນີ້ກະເຂົາເຈົ້າກະເຊົາເມື່ອຍ ເຊົາເມື່ອຍກັນ ຄ່ອຍໄປຄ່ອຍມາກັນຈັ່ງຊີ້ແຫຼະ. ໂອ້ ອັນນີ້ແມ່ນເຄືອຫຍັງນີ້? ເຄືອກ້ວຍນີ້ ບໍ່ແມ່ນຕິ ອັນເປນີ້ນະ ຊາຍນີ້ນະ ບໍ່ແມ່ນຕົ້ນປານເນາະ. ໂອ້ ເຂົາເຈົ້າຊ່າງເຮັດເດ້ພີ່ນ້ອງເອີຍ. ເປັນຢາສະໝຸນໄພເຜົ່າຕ້ອງເຫຼືອງ. ເຮີ້ຍ ນີ້ມາຮອດພີ້ແລ້ວ ເມຍຫົວໜ້າເຜົ່ານີ້ນະ ສາວນົກມານຳຫຼັງພີ່ນ້ອງເອີຍ. ເຊົາເມື່ອຍເອົາແຮງກ່ອນ. ຄັນມັນແຮງແທ້ບໍ່ໜັກເນາະພໍ່ເນາະ. ບໍ່ມີແຮງນະ. ບໍ່ ຄັນມັນແຮງນະບໍ່ໜັກເນາະ. ມັນຍັງດິບ. ຍັງດິບ ແມ່ນແຫຼະ. ເອົາ ມີນ້ຳແດ່. ເອີ ມັນຮົ່ມເນີ. ເອີ ຂຽນ ເອີ ຕັກນີ້ແຫ້ງໄວ ໂອ້ ເນາະ. ຕັກນີ້ແຫ້ງໄວ ຄົນເຝົ້າເບິ່ງ. ເອີ ສະໄໝນີ້ກ່ອນພີ່ນ້ອງເອີຍ. ໂອ້ ເບິ່ງໄປມາກໍຄືສາວລີແທ້ເນາະ. ແລ້ວນ້ອງມຸກນີ້ ດຽວນີ້ຄືສາວລີຂະໜາດ ດຽວນີ້ເບິ່ງ. ນ້ອງເອີຍເພິ່ນເດ້ ເນາະ. ຫຼານໄດ້ລູກໄດ້ຫຼານອອກມາຄືກັນໄປ. ນ້ອງຈອມນີ້ຄືອັນນັ້ນຫັ້ນ. ເອີ ບໍ່ປາກກໍໄມ່ຄືກັນກໍ. ເອີ ຄືນີ້ ເອີ ຈະກິນເຂົ້າແລ້ວເດ້ບາດນີ້. ເດີ ພໍ່ລູກຊິໄປກ່ອນເດີ. ເອີ ໄປຄົວກິນຖ້າເດີ. ເອີ ຄົວກິນຢູ່ອັນທ່ຽວພໍ່ບ້ານຖ້າເນາະ. ໄປ ສອງເມຍໄປກ່ອນ. ໂດຍ ສອງຜົວສອງເມຍໄປກ່ອນ. ພີ່ນ້ອງເອີຍ ບ່າວມານຳໄປ ລອງໄປຄົວກິນຖ້າ ຢາກກິນເຂົ້າຂະໜາດພີ່ນ້ອງເອີຍ. ເອີ 1 ໂມງປາຍແລ້ວດຽວນີ້ນະ. ເອີ ໂອເຄ ເຮົາລົງມາຮອດຕີນພູແລ້ວພີ່ນ້ອງເອີຍເນາະ. ພຸ້ນ ພີ່ນ້ອງເຮົາຢູ່ຝັ່ງນັ້ນພຸ້ນ ເຊົາເມື່ອຍກັນ. ເຊົາເມື່ອຍເອົາແຮງ. ໂອ້ ຈະກິນເຂົ້າຂະໜາດເລີຍ. 1 ໂມງປາຍລະ ໃກ້ຈະຮອດ 1 ໂມງເຄິ່ງລະ. 1 ໂມງເຄິ່ງຕອນສວຍເດ້ພີ່ນ້ອງ ບໍ່ໄດ້ກິນເຂົ້າສວຍປານ ເຂົ້າຈົນລອຍໝົດເລີຍ. ເອີ ອັນນີ້ອ້າຍອີຄູນ ອັນນີ້ນະນີ້ ເບິ່ງຂ້າງຫຼັງກໍຮູ້ແລ້ວ ອ້າຍອີຄູນຂ້ອຍ. ໂອ້ ເນາະ ມາເອົາຕອນທ້າຍເດ້. ໂອ້ ອີພໍ່ຄິງອັນນີ້ເນາະ. ເອີ ສຳລັບບໍ່ໄດ້ຊີ້ນໝູມາຕອນລູກເດ້ນີ້ ບໍ່ຖືກຍາມຝົນກ່ອນເນາະ. ຍາມຝົນກ່ອນ. ຝົນກ່ອນ ເຈົ້າເດັກນ້ອຍໄປພຸ້ນລະ. ພຸ້ນໝົດລະ. ເດີ ລູກໄປຖ້າເພິ່ນກ່ອນເດີ. ເດີ ໄປຖ້າຢູ່ອັນຕູ້ພໍ່ບ້ານກ່ອນເດີ. ພີ່ນ້ອງເອີຍເນາະ ເຂົາເຈົ້າເປໜັກເດ້. ພີ່ນ້ອງເອີຍ ແລະແລ້ວເຮົາກໍໄດ້ເດີນທາງມາຮອດຕູ້ພໍ່ບ້ານລະ. ເອີ ສະບາຍດີພໍ່. ໂທ້ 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 ຮອດລະພີ່ນ້ອງ ຮອດຄັກ. ເອີ ອາໂຢ ເອີ ແບບບັງເອີນເອົາແທ້ວ່າ. ເອີ ຊິໄປຫາເຂົ້າເຂົ້າເປມາ ໄປຈວບກັນກາງທາງ. ເອີ ຮ້ອນ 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 ຮ້ອນ. ເຈົ້າກິນເຂົ້າແລ້ວ? ຮະ? ເບິ່ງ ເດີ ໃກ້ລະ ໃກ້ໆ ອີ່ພໍ່ຂຶ້ນກ່ອນ. ເອີຍ ໂອ້ຍ ຈັ່ງໃດ ໄອ້ໜຸ່ມເປັນຈັ່ງໃດ? ພີ່ນ້ອງພັກຜ່ອນກິນເຂົ້າກິນນ້ຳກ່ອນເນາະ. ໂອ້ ແມ່ກໍບໍ່ໄດ້ກິນເຂົ້າສວຍເທື່ອ. ປາຜູ້ລູກໂປະນຳເດີ ເບິ່ງ ຫາຈີ້ອັນນີ້ເດ້. ເອີ ໂທ້ ປາ ຈິ້ມແດ່. ປາ ພີ່ນ້ອງ ອາຫານນີ້ສຸດຍອດ ບ່າວນຳມັກສຸດນີ້ ສາມມະເຂືອ. ສຸດຍອດເລີຍ ລຳເດິກພີ່ນ້ອງເອີຍ. ນີ້ທະລຸເດ້ ກັບເມືອນະ. ເອີ ດຽວມາທະລຸເດ້ ມາ ເອີ ກະດຶ ເກືອບຫຼົງລະ ກະດຶ. ນ້ອງເອີຍ ກຽມກິນເຂົ້າກິນນ້ຳກ່ອນ ແລ້ວວ່າກັນຕໍ່ໄປເນາະ. ໂອ້ ອ້າຍຄູນຊິເມືອກ່ອນລະເນີ ບໍ່ໄດ້ກິນເຂົ້າກ່ອນ. ເອີ ອ້າຍນູນ ໄປ ຄ່ອຍໄປຄ່ອຍມາເດີ ເພິ່ນຂີ່ລົດຖີບພີ່ນ້ອງເອີຍ. ຄົນ ລົດຖີບບໍ່ມີເບຣກ ມັນໜຶ່ງກິລາບ. ເອີ ເປັນລົດຖີບເດ້ເນາະ. ພຸ້ນ ໄປເລີຍ ເພິ່ນວ່າ. ຢ່າມັນ ມັນເມືອເຂົາ ອາຍົງເມືອພ້ອມເນາະ. ເອີ້ນມາໄປໝົດແມ່. ໄປແລ້ວໂຕ ເອີ້ນໄປ ໝໍນີ້ບໍ່ເໝືອນໝູ່ເນາະ. ເມືອລະ ໄປ ໝໍນີ້ ປ່ຽນຊື່ໃສ່ບັກໂຕລະເນາະ. ໂຕນັ້ນບໍ່ມ່ວນຊື່ເກົ່າ. ຍັງພໍມັນໄດ້ບໍ່ມາຮອດເທື່ອເນາະ. ພີ່ນ້ອງເອີຍ ເຮົາກະກຽມກິນເຂົ້າກິນນ້ຳແລ້ວກະຊິຂຶ້ນລົດຊິງໄປ. ໂອ້ ຊ້ອນກັນໄປໄດ້ແລ້ວເນາະພຸ້ນເນາະ. ຊ້ອນກັນໄປຫັ້ນນະ. ໂອ້ ກະເກັ່ງແລ້ວເດ້ພວກໜູນະເນາະ. ແລ້ວໄປມີວຽກກໍ ໂອ້ ມີວຽກກໍມີ ວຽກຫຼັງ ມີວຽກແລ້ວໄປແປງແນ່. ໂອ້ ພີ່ນ້ອງເອີຍ ຕອນນີ້ອ້າຍໜູນ ອ້າຍເຟືອງເພິ່ນພາໝາກໂມໃຫ້ອີ່ແມ່ກິນເດ້ເພິ່ນວ່ານະ. ໂອ້ ລູກເຂີຍໃຈດີເນາະ. ນັ້ນນີ້ ໂອ້ ລູກເຂີຍ ເອົາຂຶ້ນລົດເລີຍກະໄດ້ນ້ອງ. ແບກຂຶ້ນລົດເລີຍກະໄດ້. ເພາະນັ້ນກະຊິຂີ່ລົດເມືອລະ. ອ້າຍຄຸນບໍ່ໄດ້ເອົາລົດຖີບມາ? ຍ່າງມາ. ຍ່າງມາ. ຊັ້ນນະ. ໂອ້ ທ່ານບໍ່ເຫັນ. ເອົາ ເຖົ້າຫຼາຍລະ ແຕ່ລະຄົນເລີ່ມຫຼຸດລົງ ຫຼຸດລົງ. ອ້າຍວາດກະຍ່າງກະເຈັບຫົວເຂົ່າລະ ພີ່ນ້ອງເອີຍ. ເກນແມະ ໝາກໂມທີ່ເຮົາເອົາມາປະມື້ນັ້ນ ຝາກອີ່ພໍ່ມາ ພີ່ນ້ອງເອີຍ. ນີ້ກະຍັງແມ່ນບ່ອນໃດ ເພາະວ່າ ໂອ້ ເຂົ້າສານປະເນີນີ້ແຫຼະ ເພາະແນວໃດເຂົາກະຊິອັນນັ້ນ ບັດມື້ແນ່ ເຂົ້າສານນີ້ບໍ່ຖ້າເປເດີ. ບັດນັ້ນເຮົາມານຳກັນລະມາເປນີ້ ລູກເອົາມາໄວ້ນີ້ເປົາໜຶ່ງລະ ເປົາບັກເຍີລະ. ມາແບ່ງເອົານີ້ເລີຍ. ແບ່ງເອົາຢູ່ນີ້ເອົາ. ເວົ້າລົງ ເຟສດອກບໍ່ແຈະ ເຟສດອກບໍ່ແຈະລົງ. ແມ່ນຫຍັງ? ເພື່ອນຮັກເວົ້າຄົນດຽວ. ເຟສ ແມ່ນຫຍັງກໍເຟສນ້ອງບໍ່ແຈະລົງ. ເປັນແນວໃດ? ໂທລະສັບຂ້ອຍມັນ ປາກບໍ່ໄດ້ແລ້ວ. ມຶງຊິຕົວະ. ພີ່ນ້ອງເອີຍເນາະ. ອ້າຍຄຸນກິນໝາກໂມເດີ ກິນໝາກໂມ. ຕອນນີ້ສາວນົກກັບອີ່ແມ່ຄົວກິນ ພີ່ນ້ອງເອີຍ ຕຳສົ້ມກັນແດ່ ແລ້ວກະນີ້ແດ່. ບ່າວບຸນນຳກະອົດບໍ່ໄດ້ ງັບນີ້ກ່ອນ. ຢາກກິນເຂົ້າຂະໜາດ ພີ່ນ້ອງເອີຍ ເພາະວ່າເຮົາກະຈັດຢາຂຶ້ນລົດແລ້ວ ພີ່ນ້ອງເອີຍ ກັບອ້າຍເຟືອງເນາະ. ເຈັດເປົາ ພີ່ນ້ອງເອີຍ. ຍັງຫ້າຄົນ. ຍັງຜູ້ໃດໄດ້ບໍ່ມາຮອດນີ້? ເອົາວາດ ພໍ່ບຸນໄທ. ວາດ ພໍ່ບຸນໄທ. ໂອ້ ເນາະ ຍັງຕື່ມບ່າວວາດກັບພໍ່ບຸນໄທສອງຄົນ. ໂອເຄ ພີ່ນ້ອງເອີຍ ແລ້ວກະ ຫ້າງຫາກະກຽມອາຫານການກິນ ໃກ້ຈະສຳເລັດກັນລະ. ມາກຽມລ້າງມືເດີ ໝົດສຸຄົນ ລ້າງມືເຂົ້າມາກິນເຂົ້າລະຕັບແຕບ. ລ້າງມື ມາກິນເຂົ້າກັນ. ໂອ້ ມີແກງອັນທູນອີກ ພີ່ນ້ອງເອີຍ ແກງກະດຶຣ ແກງກະດຶຣໃສ່ປາແດກ. ນີ້ ພີ່ນ້ອງເອີຍ ບໍ່ເຊັ່ນນະ. ພໍ່ບຸນໄທກັບມັນ ເຊົາເມື່ອຍທ່ຽງເທິງ. ບໍ່ຮອດອັນ ແມ່ນແຫຼະເນາະ. ແມ່ນແລ້ວເດ້. ມາ ຈົ່ງໄວ້ໃຫ້ລາວເອົາ. ກິນເຂົ້າກັນ ພີ່ນ້ອງເອີຍ ຢາກກິນເຂົ້າຂະໜາດເລີຍ. ມາ ມາ ມາກິນເຂົ້າ. ໄປລ້າງມືໄວ້. ອໍ ເຂົ້າໄປ ພີ່ນ້ອງເອີຍ ພີ່ນ້ອງນົກ ມານັ່ງໄປ ໄອ້ ເອົາເຂົ້າຕົວນີ້ມາ. ໂອເຄ ເມຍມານັ່ງໝໍ້ຈຶ່ງແຊບ ກິນເຂົ້າ ເມຍນັ່ງໃກ້ກິນເຂົ້າບໍ່ແຊບ. ມາ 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 ເຂົ້າມາ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ພີ່ນ້ອງເອີຍ ກິນເຂົ້າ ວ່າກັນຕອນຕໍ່ໄປເນາະ. ມາ ມາ ມາ. ພໍ່ບຸນໄທເພິ່ນມານຳຫຼັງ ກິນນຳຫຼັງ ພີ່ນ້ອງເອີຍ ຖ້າກິນອີ່ມລະ. ໄອ້ຄູນ ໂອ້ ມື້ວານນີ້ເປສີ່ໜ່ວຍຂຶ້ນພູເລີຍນີ້. ເກືອບເຄິ່ງເປົາຕິ ສີ່ໜ່ວຍ. ສະແດງວ່າໄມ້ເປົ່າເລີຍ. ໝົດແລ້ວເນາະ ຄົນເຮົາເນາະ ມາໝົດແລ້ວເນາະ. ຈັກໜ້ອຍກໍຊິໄດ້ກຽມຍົກຂຶ້ນລົດຕື່ມເນາະ ໃນຍັງຈັກເປົາ ຍັງໜຶ່ງເປົາຫັ້ນເນາະ. ເຄື່ອງຊື່ໆນັ້ນເນາະ ຜ້າບັດເອົາໃສ່ ຜ້າບັດ ອັນນີ້ກໍຜ້າບັດ ໜຶ່ງ ຜ້າບັດແມ່ນບໍ່? ນ້ອງນົກແທ້ໄປເກັບອັນ ໂອ້ຍ ພາກັນຈອກຢູ່ລຸ່ມພຸ້ນພີ່ນ້ອງ. ຈອມກໍໄປເກັບຄືກັນເນາະ ພຸ້ນ ໄປເກັບອັນນັ້ນ ຜັກກັນຈອງພີ່ນ້ອງເອີຍ ເກັບໄປກິນແລງ. ບໍ່ຮູ້ຝັ່ງໄທເຂົາເອີ້ນຜັກຫຍັງພີ່ນ້ອງເອີຍ ເຂົາເອີ້ນວ່າຜັກກັນຈອງເນາະ ອອກກາງນາຈັ່ງຊີ້ນະພີ່ນ້ອງເອີຍ ເຫັນບໍ່? ໂອ້ ງາມ ທຳມະຊາດເດ້ພີ່ນ້ອງເອີຍ ສຸດຍອດເລີຍນີ້. ໝາຍັງບໍ່ເກີດລູກເນາະ ບໍ່ເກີດ. ມີຕົວຜູ້ ບໍ່ມີຕົວຜູ້ເທື່ອ ມີຕົວຜູ້ ຕົວຜູ້ບໍ່ໄດ້. ພີ່ນ້ອງເອີຍເນາະ ແລ້ວພວກເຮົາກໍກຽມເດີນທາງກັບກັນ. ເບິ່ງ ອ້າວ ອັນນີ້ນະ ເອົາຂຶ້ນລົດ ເອົາຂຶ້ນລົດໃຫຍ່ເລີຍ ເອົາເນາະ ເບິ່ງ ຊິອັນ ຂຶ້ນທາງໜ້າກ່ອນ ທາງຫຼັງໄປ ແຕ່ງປະສັງຈັບຕົວນີ້ລົງພູລະ. ອັນນີ້ທາງຫຼັງຫຼືທາງໜ້ານີ້? ໂອ້ ໂອເຄ ເອົາເຄື່ອງໄປນຳ ໃສ່ເຄື່ອງໄປນຳເລີຍ. ໄປ ຂຶ້ນລົດ ຂຶ້ນລົດ. ເຂົ້າໄປຕາວຊະວະ. ໂອ້ ນີ້ມັນຕາວ. ບ່າວບຸນນຳໄດ້ໄປຮອດຫັ້ນລະ ຊິຂຶ້ນໄປເອົາລົດຈັກຫັ້ນເນາະ. ສາວນົກແທ້ຊິຂີ່ລົດໄປນຳພີ່ນ້ອງເຮົາ. ໄປ ໜ້າຈະຢູ່ ໜ້າຈະຢູ່ລະ. ໄປ ບາດນີ້ ໂອ້ ໄປ ເບິ່ງເນາະ ນ້ຳນີ້ ກິນນ້ຳກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ສັບກັນໄປສັບກັນມາ ລາວຊິ ບ່າວບຸນນຳຊິໄດ້ຍ່າງເດີ. ນ້ອງນົກຂີ່ລົດນຳເພິ່ນເດີ ໄອ້ເຟືອງເບິ່ງນຳເພິ່ນເດີ. ໃຫ້ນ້ອງຊິເອົາລົດຈັກ ລົດຈັກມັນຊ້ອນສອງເສຍໄດ້ກໍໂຊຍານແລ້ວ. ຕຣຶດ ຕຣຶດ ຕຣຶດແລ້ວນະ. ໂອ້ ໄອ້ຄຸນ ໄອ້ຄຸນ ບໍ່ຂີ່ລົດນີ້ຊິງນີ້ເມືອ ຍ່າງເອົາ ໄດ້ເງິນລະຍ່າງເມືອລະ. ເດີນ້ອງນົກເດີ ຂີ່ເບິ່ງ ແຕ່ວ່າ ມັນບໍ່ມີບ່ອນນັ່ງ. ຈະເປັນລະເນາະ. ໂອ້ ເດີ ຖ້າຊິຍ່າງໄດ້ເດີ ຜູ້ໃດຂຶ້ນລົດກໍຂຶ້ນລົດ ຜູ້ໃດຍ່າງກໍຍ່າງນຳໄປເດີ. ຮະ ພີ່ນ້ອງເອີຍ ຍ່າງແດ່ ລົດຫຼາຍ ຄົນຫຼາຍໂພດພີ່ນ້ອງເອີຍ ເຂົາເຈົ້າມັກໃນການຍ່າງແລ້ວແຫຼະ. ມາຮອດນີ້ແລ້ວພີ່ນ້ອງເອີຍ. ບາຍບາຍ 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 ບາຍບາຍ. ຈັບດີໆເດີ. ໂອ້ ໂທ້ ພີ່ນ້ອງເອີຍເນາະ. ໂອ້ ລູກສາວມົກນັບມື້ນັບເປັນສາວແລ້ວພີ່ນ້ອງເອີຍ. ຊິໄດ້ວ່າບໍ່ແນ່ພີ່ນ້ອງເນາະ ຕໍ່ໄປຄືຊິ ຖ້າວ່າທຸກຢ່າງເນາະ ພໍ່ແມ່ເຂົາພາອອກມາຢູ່ ແລ້ວກໍ ພໍ່ແມ່ເຖົ້າແກ່ແລ້ວ ເຕີບໂຕເປັນສາວເຕັມທີ່ ອາຍຸ 17 18 ປີນີ້ ບ່າວບຸນນຳຈະສົ່ງໄປປະກວດນາງງາມຢູ່ທີ່ສວນບັນດາເຜົ່າເນາະ ສວນຂອງອັນພໍ່ຄຳພູວົງ ພີ່ນ້ອງເອີຍ ເຈົ້າຂອງຮ້ານຄຳພູວົງນະ ພີ່ນ້ອງເອີຍ. ເພິ່ນໄດ້ມາຮອດພີ້ເດ້ ພີ່ນ້ອງເນາະ ນີ້ ເພິ່ນມາຮອດຕອນທີ່ຍັງຢູ່ປ່າພີ້ເດ້ ພີ່ນ້ອງ ເພິ່ນມາມອບເຄື່ອງມອບເງິນໃຫ້. ໂອ້ ພີ່ນ້ອງເອີຍ ພຸ້ນ ເບິ່ງຂະໜາດເດ້ ພີ່ນ້ອງ ພຸ້ນນະ. ເພາະວ່າທ່ານຄຳພູວົງເນາະ ຫຼືວ່າພໍ່ຄຳພູວົງນີ້ ເພິ່ນຈະເປັນຄົນທີ່ວ່າສົ່ງເສີມບັນດາຊົນເຜົ່າທີ່ສຸດເລີຍ ພີ່ນ້ອງເນາະ. ເພິ່ນເປັນຄົນໃຈດີເມດຕາເດ້. ບ່າວບຸນນຳກໍຈະຂຶ້ນໄປຂີ່ລົດຈັກທາງນີ້ ພີ່ນ້ອງເອີຍເນາະ ນີ້. ລົດຈັກກະໂຊຍານລະ ພາສາວນົກບືນຂຶ້ນ ອັນມື້ເຊົ້ານີ້ຈະໄດ້ໄປຫັດໂຊແປງໂຊຕື່ມກ່ອນ. ຂີ່ຜູ້ດຽວແທ້ພໍໄດ້ຢູ່ເນາະ ແຕ່ວ່າເລັ່ງຂຶ້ນພູແຮງບໍ່ໄດ້ເດ້ພີ່ນ້ອງ. ເອົາ ຈັ່ງຊັ້ນພີ່ນ້ອງ ວ່າກັນຕໍ່ໄປເນາະ. ແລ້ວພີ່ນ້ອງເອີຍ ສັນຍານການເດີນທາງກໍມາຮອດເນາະ ບ່າວບຸນນຳກໍຮອດມື້ກີ້ນີ້ພີ່ນ້ອງ ທາງກໍຍາກ. ຮອດກັນແລ້ວພີ່ນ້ອງເອີຍ. ຢາຂອງເຮົາລົງໄວ້ນີ້ເລີຍເນາະ ວັນນີ້ລະເຮົາຈະໄດ້ຕາກ ໜ້າຈະຕາກຢູ່ພີ້ແຫຼະພີ່ນ້ອງເອີຍເນາະ ເອົາຜ້າບັດໃສ່ ເພາະວ່າຢູ່ລຸ່ມມັນ ບ່ອນຕາກເຮົາມັນຢາດ ຍັງມີສວນໝາກໂມຈີນພີ່ນ້ອງເນາະ ຢ້ານເຂົາພົ່ນຢາຫຍັງມາຮອດ. ເອົາເບິ່ງ ຈັ່ງນີ້ແຫຼະ ຈັ່ງນີ້ແຫຼະ. ຢ່າ ເອົາຕອນມັນຫຼາຍຄົນແລ້ວບໍ່ ເຮົາປູແລ້ວ ເອົາຍົກລົງ ຍົກລົງເລີຍ. ມອດມາເຖິງກັນແລ້ວ. ຂອບໃຈ ຂອບໃຈ ໄປພັກຜ່ອນກັນ. ໂອ້ຍ ມາລູກເຈ້ຍມາ ໄດ້ບໍ່? ເອີ ນີ້ ເບິ່ງໄດ້ລະ ເຮົາຍົກກໍໄດ້ລະ ມັນນັ້ນ. ພີ່ນ້ອງເອີຍ ພໍຂ້ຽວອັນນັ້ນ ເພາະວ່າມັນນັ້ນ ມັນຢ້ານມັນຊິອັນນັ້ນນະພີ່ນ້ອງ ມັນຈະ ມັນຍັງອັນບໍ່ແຫ້ງເນາະ ຢ້ານມັນເນົ່າເນາະ. ພີ່ນ້ອງເອີຍ ແລ້ວເຮົາກໍໄດ້ຕາກຢາເປັນທີ່ຮຽບຮ້ອຍນະພີ່ນ້ອງ. ໂອ້ ມາເກືອບບໍ່ທັນພີ່ນ້ອງ ກະຕຶມຄືນໜຶ່ງນີ້ ຢາກອອກວ່າ ບໍ່ຢາກໄດ້ເລື່ອງເລີຍ ຢາກອອກເນົ່າແຫຼະ ແຕ່ອັນນີ້ກະບໍ່ເປັນຫຍັງພີ່ນ້ອງເອີຍເນາະ ເພາະເຮົາມາທັນພີ່ນ້ອງເອີຍເນາະ ມາທັນ. ນີ້ເຫັນບໍ່ ກຳລັງເລີ່ມຂຶ້ນສີງາມໆແລ້ວ ຖືກແດດໜ້ອຍໜຶ່ງ. ຕາກຢ່າງຂີ້ລ້າຍກໍເປັນ 4-5 ມື້ພຸ້ນແຫຼະພີ່ນ້ອງເອີຍ. ເພາະວ່າອັນນີ້ແບບເລັ່ງດ່ວນພີ່ນ້ອງ ເພື່ອຢາກໃຫ້ຖືກແດດໄວໆເນາະ. ມື້ອື່ນເຮົາກໍຈະໄດ້ຫາມເອົາເຫຼັກຫັ້ນຂຶ້ນມາ ແລ້ວກໍສັງກະສີຂຶ້ນມາກາຍຕາກຢູ່ເທິງພີ້ພີ່ນ້ອງເອີຍ. ມື້ນີ້ຮັກສາຄວາມສົດຂອງມັນໃຫ້ໄດ້. ພໍ່ຫວານກໍກັບແລ້ວພີ່ນ້ອງເອີຍເນາະ. ໂອ້ຍ ດີໃຈນຳພໍ່ຫວານກໍໄດ້ ໃຫ້ຄ່າຈ້າງຫັ້ນ 250,000 ຄ່າຈ້າງມາສົ່ງເນາະ ມາສົ່ງຢາ. ສ່ວນພີ່ນ້ອງເຜົ່າຕົງເຫຼືອງຫັ້ນກະໄດ້ບິແບ່ງຕາມກຳລັງທີ່ພາກັນເຮັດພີ່ນ້ອງເອີຍເນາະ. ສ່ວນບ່າວເຟືອງຫັ້ນກໍແມ່ນເອົາເຂົ້າເອົານ້ຳ ອາບນ້ຳອາບໃນ ແລ້ວກໍຊິແມ່ນກັບເຂົ້າປ່າຄືເກົ່າພີ່ນ້ອງເອີຍເນາະ. ກັບເຂົ້າປ່າຄືເກົ່າ ໄປຕັ້ງຫຼັກຢູ່ພຸ້ນຄືເກົ່າ ໄປຊອກຢູກຊອກຢາ ພາເຜົ່າຕົງເຫຼືອງເຮົາຊອກຄືເກົ່າພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.